ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຍອດກໍຈະມາຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງກັນເນາະ. ໃຫ້ທຸກຄົນຄອມເມັນເບິ່ງວ່າຢູ່ນີ້ຢູ່ໃສເນາະ. ໃຫ້ທຸກຄົນຄອມເມັນເບິ່ງ ເຂົ້າມາເບິ່ງວ່າບ່າວຍອດຢູ່ໃສຕອນນີ້ເນາະ. ເບິ່ງພີ່ນ້ອງ ມີແຕ່ປະເທດໄທພີ່ນ້ອງ ທີ່ຈະສາມາດເຮັດໄດ້ເນາະ ພີ່ນ້ອງເນາະ. ຄວາມເກົ່າແກ່ເນາະ ຫຼືວ່າບ້ານດັ້ງເດີມ ເພິ່ນຍັງເກັບໄວ້ ພີ່ນ້ອງເຫັນບໍ່ເນາະ. ຢູ່ຕາມແຄມນ້ຳພີ່ນ້ອງເນາະ ນ້ຳກໍຈະຂຶ້ນໄປເທິງ ມີເສົາຢູ່ຂ້າງລ່າງ ເພິ່ນຈະເກັບໄວ້ວິທີແບບດັ້ງເດີມ ອະນຸລັກໄວ້ນະພີ່ນ້ອງ. ແລະສິ່ງສຳຄັນ ຕາມນີ້ເພິ່ນຈະເຮັດງາມໆເລີຍນະພີ່ນ້ອງເນາະ. ເພິ່ນປູຮອດກະເບື້ອງນະພີ່ນ້ອງເນາະ. ເພິ່ນປູຮອດກະເບື້ອງ ແລະກະໄອ້ຕາມແຄມນີ້ພີ່ນ້ອງເນາະ ຈະມີໄອ້ຄ້າຍໆວ່າຟຸດບາດຍ່າງເນາະພີ່ນ້ອງເນາະ. ຍ່າງໄປເນາະ ຍ່າງຈົນສຸດເລີຍພີ່ນ້ອງເນາະ ຍ່າງຈົນສຸດເລີຍຕາມແຄມນີ້ເນາະ. ແລະລະດັບນ້ຳພີ່ນ້ອງເນາະ ໃນລະດັບນ້ຳເພິ່ນກໍຈະເຮັດຢ່າງຊັດເຈນເນາະ ຄືວ່າຂີດ ໝາຍເລກຂີດເນາະ. ແລະກະນ້ຳຂຶ້ນຮອດໃສ ຮອດໃສ ເພິ່ນກໍຈະບອກຢ່າງຊັດເຈນເນາະພີ່ນ້ອງ. ຢ່າງເຊັ່ນເນາະ ປີເນາະ ແຕ່ລະປີ ແຕ່ລະປີນ້ຳຂຶ້ນຮອດໃສເນາະພີ່ນ້ອງເນາະ. ພີ່ນ້ອງເຫັນບໍ່ເນາະ ແຕ່ລະປີເນາະ ປີ 2564 ເນາະ ປີ 2565 ເນາະ ແລ້ວກະປີທີ່ນ້ຳຖ້ວມເນາະ ປະເທດໄທ ນັ້ນກໍຄືພີ່ນ້ອງ 2554 ເນາະ. ປີນັ້ນກໍຖືວ່ານ້ຳຂຶ້ນແຮງ ຖືວ່າສຸດພຸ້ນເນາະ. ນອກຈາກນັ້ນກໍບໍ່ໄດ້ເຄີຍຂຶ້ນເລີຍພີ່ນ້ອງ. ເພິ່ນກໍຈະເຮັດວັດແບບຊັດເຈນເນາະພີ່ນ້ອງ ວ່າແຕ່ລະປີ ແຕ່ລະປີຂຶ້ນສ່ຳໃດສ່ຳໃດ. ນີ້ຄືປະເທດໄທພີ່ນ້ອງເນາະ ນີ້ຄືປະເທດໄທ ເຊິ່ງນີ້ຄືປະເທດໄທ ແຕ່ລະສະຖິຕິແຕ່ລະປີເນາະ ນ້ຳຂຶ້ນ. ເບິ່ງພີ່ນ້ອງ ໂອ້ ເນາະ ພາບບັນຍາກາດ ເບິ່ງພີ່ນ້ອງ ດຽວບ່າວຍອດຈະຊູມເບິ່ງເນາະ. ເບິ່ງສະພານພີ່ນ້ອງ ນີ້ເປັນພຽງແຄ່ສະພານເນາະ ຂ້າມແມ່ນ້ຳເນາະ ກໍຍັງແບບວ່າສວຍງາມຂະໜາດນີ້. ອັນນີ້ໜ້າຈະເປັນແມ່ນ້ຳເຈົ້າພະຍາບໍ່ເນາະ. ຖ້າຫາກບ່າວຍອດເວົ້າຜິດກໍຂໍໂທດຂໍອະໄພເນາະ. ບ່າວຍອດມາຖ່າຍ ເພາະວ່າບ່າວຍອດກໍບໍ່ຮູ້ອີ່ຫຼີ ແຕ່ວ່າບ່າວຍອດເຫັນງາມແລ້ວກໍເລີຍຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມກັນພີ່ນ້ອງ. ສະພານນະ ແຕ່ລະແຫ່ງ ແຕ່ລະແຫ່ງເນາະພີ່ນ້ອງເນາະ ເພິ່ນຈະແບບວ່າ ຄືໃນປະເທດໄທນະ ຈະບໍ່ໄດ້ມີເລີຍພີ່ນ້ອງ ວ່າຊິແບບວ່າເປັນໄອ້ ຮ້ອງເລີຍນະ ເປັນສະພານເຫຼັກນະ. ສ່ວນຫຼາຍກໍຈະເປັນສະພານປູນ ແລ້ວກໍສະພານທີ່ແຂງແກ່ງໄດ້ມາດຕະຖານອີ່ຫຼີນະພີ່ນ້ອງເນາະ. ແຕ່ລະຈຸດ ແຕ່ລະຈຸດທີ່ບ່າວຍອດໄດ້ເຫັນມາເນາະ ແລະກໍຄືເວົ້າລະ ຄວາມເປັນເອກະລັກເນາະ ເນາະ ເພິ່ນກໍຍັງຈົ່ງໄວ້ເນາະ ຫຼືວ່າເພິ່ນຍັງເກັບຮັກສາໄວ້ ຢ່າງເຊັ່ນ ບ້ານໃນລິມ ອັນນັ້ນ ລິມຄອງເນາະ ຫຼືວ່າລິມແມ່ນ້ຳແບບນີ້ນະ ເພິ່ນຍັງເກັບໄວ້ພີ່ນ້ອງເນາະ ເພິ່ນຍັງເກັບໄວ້ ພ້ອມຄູ່ໄປກັບຄວາມຈະເລີນເນາະພີ່ນ້ອງເນາະ ພ້ອມຄູ່ໄປກັບຄວາມຈະເລີນ. ນີ້ເຫັນບໍ່ພີ່ນ້ອງ ສວຍງາມມາກໆເນາະ. ນີ້ຄືປະເທດໄທນະ ເຊິ່ງວ່າບ່າວຍອດໄດ້ເຫັນແລ້ວກະດີໃຈເນາະ ສິ່ງທີ່ໄດ້ມາເຫັນຢູ່ໃນປະເທດໄທ ຄວາມຈະເລີນ ແລະກະຄວາມເປັນລະບຽບຂອງປະເທດໄທນະ ເພິ່ນວ່າເພິ່ນຈະສ້າງນະ ເພິ່ນຈະສ້າງພີ່ນ້ອງ ເພິ່ນຈະບໍ່ໄດ້ອັນນັ້ນເດ້ ເພິ່ນຊອບສ້າງ ແລ້ວກະເກັບຮັກສາໄປພ້ອມພີ່ນ້ອງ ສ້າງໃໝ່ໄປພ້ອມເນາະ. ນີ້ຄືປະເທດໄທ ເຊິ່ງຕ່າງຈາກເພື່ອນບ້ານນະ ຖ້າຫາກວ່າແບບວ່າຂອງເກົ່າໆນີ້ ເພິ່ນຢາກເຮັດ ເພິ່ນຢາກພັງທຳລາຍເນາະພີ່ນ້ອງເນາະ. ຄືປະເທດໄທນີ້ພີ່ນ້ອງ ສິ່ງທີ່ເປັນເອກະລັກນັ້ນກໍຄື ຂອງເກົ່າເກັບຮັກສາ ແລະ ສ້າງຂອງໃໝ່ຂຶ້ນມາເນາະ. ຂອງເກົ່າກໍຍັງຢູ່ ຂອງໃໝ່ກໍຂຶ້ນມາພີ່ນ້ອງ ທົດແທນ ທົດແທນຂຶ້ນມາເນາະ. ເພິ່ນຈະບໍ່ໄດ້ແບບວ່າຖິ້ມເດ້ພີ່ນ້ອງນະ. ເບິ່ງລົດພີ່ນ້ອງ ລົດຈົນນ້ອຍໆເນາະ ແບບວ່າຄວາມແບບວ່າສະພານນະໃຫຍ່ນະ ຈົນແນມເບິ່ງເປັນລົດນ້ອຍໆນະພີ່ນ້ອງນະ ເນາະ. ຖືວ່ານີ້ກໍເປັນຈຸດຂາຍເນາະ ຄືປະເທດໄທນະ ຄືບ່າວຍອດເວົ້າເນາະ ເພິ່ນແບບວ່າບໍ່ໄດ້ເນັ້ນຂາຍສຳປະທານ ຫຼືວ່າບໍ່ໄດ້ເນັ້ນຂາຍຊັບພະຍາກອນທຳມະຊາດເນາະ ແຕ່ເພິ່ນຂາຍແຄ່ວິວນີ້ນະພີ່ນ້ອງ ຄືຈະເຮັດໃຫ້ນັກທ່ອງທ່ຽວນີ້ເຂົ້າມາເນາະ ເຮັດໃຫ້ນັກທ່ອງທ່ຽວມາຊົມນີ້ພີ່ນ້ອງ. ແຕ່ວ່າຕອນນີ້ບ່າວຍອດມາຍາມເຊົ້າເນາະ ຍາມເຊົ້າກໍເລີຍຍັງບໍ່ໄດ້ມີເຮືອມາສັນຈອນນະພີ່ນ້ອງ ສັນຈອນຂ້າມໄປມາເນາະ ເພາະວ່າບ່າວຍອດມາເຊົ້າມື້ນີ້ນະ. ນີ້ຈະເປັນພາບບັນຍາກາດເນາະ ເປັນພາບບັນຍາກາດທີ່ຫາດູໄດ້ຍາກເນາະ ຫຼືວ່າບ່າວຍອດບໍ່ເຄີຍເຫັນເລີຍເນາະ ພາບບັນຍາກາດເນາະ ພາບບັນຍາກາດແບບນີ້ນະ ທີ່ໄດ້ມາສຳຜັດຕົວຈິງແບບນີ້ນະພີ່ນ້ອງເນາະ. ບ່າວຍອດກະບໍ່ເຄີຍໄດ້ເຫັນ. ເບິ່ງພີ່ນ້ອງເນາະ ທຸກແບບວ່າ ເຂົາຮ້ອງວ່າຈັ່ງ ເພິ່ນຈະເຮັດງາມຂະໜາດພີ່ນ້ອງ ເຮັດສວຍງາມມາກໆເນາະ ເຮັດສວຍງາມມາກໆເລີຍ ໃນພື້ນທີ່ເນາະ ພື້ນທີ່ທີ່ສຳຄັນສຳຄັນນະ ເພິ່ນຈະເຮັດໄດ້ສວຍງາມມາກໆ ພີ່ນ້ອງເນາະ. ວ້າວ ເນາະ ບ່າວຍອດຈະຖ່າຍໃຫ້ພີ່ນ້ອງເບິ່ງຊັດເຈນເລີຍເນາະ. ນີ້ຄືປະເທດໄທພີ່ນ້ອງ ນີ້ຄືປະເທດໄທ ສວຍງາມມາກໆ ພີ່ນ້ອງເນາະ. ວ້າວ ນີ້ພີ່ນ້ອງເນາະ ນີ້ກະເປັນໄອ້ນັ້ນເດ້ພີ່ນ້ອງເນາະ ໄອ້ທາງຂຶ້ນເນາະ ປູກະໂລພີ່ນ້ອງ. ບໍ່ຮູ້ວ່າເພິ່ນເຮັດໄດ້ຈັ່ງໃດເນາະ ເພິ່ນເອົາເງິນມາແຕ່ໃສມາເຮັດປູກະໂລພີ່ນ້ອງເນາະ ປູກະໂລຢູ່ໃນທາງຂຶ້ນວ່າຊັ້ນຊະ. ນີ້ຄືຄວາມທີ່ເປັນຈຸດຂາຍເນາະ ຄວາມທີ່ເປັນຈຸດຂາຍຂອງປະເທດໄທ ເພິ່ນເຮັດແທ້ເຮັດເຖິງເນາະ ເພິ່ນເນາະ. ໂອ້ ພີ່ນ້ອງເນາະ ນີ້ຄືວິວເນາະ ປະເທດໄທຂາຍວິວນະພີ່ນ້ອງ ຂາຍວິວກະໄດ້ເງິນພໍແຮງແລ້ວເນາະ. ບໍ່ຈຳເປັນຕ້ອງຂາຍສຳປະທານ ຫຼືວ່າບໍ່ຈຳເປັນຕ້ອງຂາຍຊັບພະຍາກອນເນາະ ທີ່ເປັນຂອງສ່ວນລວມເນາະ. ນີ້ຄືຂາຍວິວນະພີ່ນ້ອງ ບໍ່ມີໝົດເດ້ ເພາະວ່າຂາຍວິວເດ້ ປະເທດໄທເພິ່ນຂາຍວິວ ບໍ່ໄດ້ມີໝົດເນາະ. ຂາຍມື້ນີ້ ມື້ອື່ນກໍຍັງຢູ່ ແລ້ວກໍຈະພັດທະນາໃຫ້ມັນສວຍງາມຂຶ້ນໄປເລື້ອຍໆເນາະ. ນີ້ຄືຈຸດເດັ່ນຂອງປະເທດໄທນະ ຈຸດເດັ່ນຂອງປະເທດໄທ ຄືຈະບໍ່ເນັ້ນທຳລາຍເນາະ ເນັ້ນສ້າງ ຄືປະເທດໄທເນັ້ນສ້າງພີ່ນ້ອງ ໄມ່ເນັ້ນທຳລາຍເນາະ. ນີ້ຄືຈຸດຂາຍ ແລະ ຈຸດເດັ່ນທີ່ວ່າບ່າວຍອດໄດ້ເຫັນເນາະ. ຕອນນີ້ບ່າວຍອດກໍຢູ່ທີ່ຈັງຫວັດປະທຸມທານີເນາະ ພີ່ນ້ອງ. ແລະ ພີ່ນ້ອງເນາະ ກໍຈະມີເຮືອຄ່ອຍແລ່ນຜ່ານນະພີ່ນ້ອງເນາະ ເຫັນບໍ່ພີ່ນ້ອງ? ວ້າວ ນີ້ຄືເປັນໄຮໄລເນາະ ຫຼືວ່າຈຸດຂາຍຂອງປະເທດໄທເນາະ. ຄືບ່າວຍອດເວົ້າແຫຼະເນາະ ຄວາມເປັນເອກະລັກ ຄວາມເກົ່າ ຄວາມແກ່ ເພິ່ນຍັງຮັກສາໄວ້ເນາະ ເພິ່ນຍັງຮັກສາໄວ້. ສິ່ງທີ່ບ່າວຍອດເຫັນ ສິ່ງທີ່ບ່າວຍອດໄດ້ສຳຜັດເນາະ ມັນບໍ່ໄດ້ແປກພີ່ນ້ອງ ບໍ່ໄດ້ແປກເນາະ ສຳລັບຄົນທີ່ເຫັນຢູ່ແລ້ວ. ແຕ່ຄືບ່າວຍອດນີ້ ສຳລັບບ່າວຍອດຄິດວ່າແປກ ແລ້ວກະສຸດຍອດມາກໆເນາະ ສິ່ງທີ່ມາໄດ້ສຳຜັດກັບສິ່ງເຫຼົ່ານີ້ນະ ກັບສິ່ງທີ່ຈະເລີນບໍ່ພໍພີ່ນ້ອງ ຈະເລີນແຖມແບບວ່າ ກໍຄືເພິ່ນເວົ້າຫັ້ນລະ ສິ່ງເກົ່າເນາະ ເກັບຮັກສາ ສິ່ງໃໝ່ເພີ່ມຂຶ້ນມາ ບໍ່ວ່າຈະເປັນຕຶກສູງເນາະພີ່ນ້ອງເນາະ ອາຄານອີ່ຫຍັງຕ່າງໆ ກໍມີຄວາມຈະເລີນ ມີຄວາມແບບວ່າສ້າງຂຶ້ນໃຫ້ທັນໜ້າ ລ້ຳໜ້າລ້ຳສະໄໝເນາະ. ແຕ່ວ່າຄືຈຸດຂາຍຄືສິ່ງດັ້ງເດີມເນາະ ກໍຍັງຄົງຄືເກົ່າເນາະ ຄືບ້ານລິມນ້ຳແບບນີ້ເນາະ ບໍ່ໄດ້ຮື້ຖິ້ມເດ້ເນາະ ແຕ່ຈະເຮັດໃຫ້ມັນແຂງແກ່ງຂຶ້ນເນາະ ເພື່ອໃຫ້ນັກທ່ອງທ່ຽວມາເບິ່ງ ພາບບ້ານລິມນ້ຳແບບນີ້ເນາະ ພາບລິມນ້ຳແບບນີ້ຍັງຄົງຍັງຢູ່ເດ້ ໃນປະເທດໄທເນາະ ຄືຍັງຢູ່. ເພິ່ນກະເຮັດໃຫ້ເຫັນເນາະວ່າຈຸດຂາຍໃນປະເທດໄທເນາະ ບໍ່ໄດ້ຂາຍສຳປະທານເນາະ ພີ່ນ້ອງເນາະ ຈະຂາຍແຄ່ວິວເນາະ ຂາຍແຕ່ ເຂົາຮ້ອງວ່າ ເພິ່ນຍັງຢູ່ອະພີ່ນ້ອງ ຂາຍທຸກວັນ ທຸກວັນຍັງຢູ່ເນາະ. ນີ້ຄືປະເທດໄທພີ່ນ້ອງ ນີ້ຄືຈຸດຂາຍເນາະ ຈຸດເດັ່ນຂອງປະເທດໄທນະພີ່ນ້ອງ. ວ້າວ ສຳລັບຄລິບນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ ສະຫວັດດີຄັບ.